ສະບາຍດີ, ມື້ນີ້ຂ້າພະເຈົ້າຈະມາເຮັດການທົດລອງກ່ຽວກັບການເຄື່ອນທີ່ມົນ, ເຊິ່ງອຸປະກອນຂອງຂ້າພະເຈົ້າກໍຄືໃບພັດຂອງພັດລົມ ເພື່ອຕົວຊ່ວຍໃນການປິ່ນ, ເພາະວ່າອັນໃບພັດຂອງພັດລົມນີ້ຈະເປັນການເຄື່ອນທີ່ມົນເນາະ, ເຊິ່ງກໍຖືວ່າມັນເປັນການເຄື່ອນທີ່ມົນສະເໝີ, ເຊິ່ງມັນຈະພົວພັນຢູ່ສອງຢ່າງ ຄືຄວາມໄວຊື່ ແລະ ຄວາມໄວມຸມ, ເຊິ່ງວ່າຄວາມໄວຊື່ຫັ້ນນະ ຈະມີລວງໄປຕາມເສັ້ນຕິດເນາະ, ຕາມເສັ້ນຕິດເນາະ, ຮູບຂອງມົນ ມັນຈະມີລວງໄປຕາມເສັ້ນຕິດ ແລ້ວກະທິດຂອງມັນຫັ້ນນະ, ທິດຂອງມັນຈະໄປຕາມທິດຂອງການເຄື່ອນທີ່ຂອງວັດຖຸເນາະ. ໂດຍທົ່ວໄປນະ V ຈະເທົ່າກັບ S ສ່ວນ T ເນາະ ໃຫ້ເຫັນ, ເຊິ່ງວ່າ S ຕົວນີ້ນະ ມັນຈະເທົ່າກັບລວງຮອບຂອງຮູບວົງມົນ ຫຼືວ່າ 2πr ນີ້ ດັ່ງນີ້ເນາະ, ດັ່ງແຜນວາດ ຫຼືວ່າສູດຕົວທີສອງນີ້ເນາະ. ອັນເປັນຫຍັງມັນຈະເປັນອັນນີ້? ກໍຍ້ອນວ່າເນາະ ເມື່ອວັດຖຸມັນຢູ່ຈຸດນີ້ເນາະ ຢູ່ຈຸດນີ້ ຫຼືວ່າຈຸດເລີ່ມຕົ້ນນີ້ເນາະ, ເມື່ອມັນມີການເຄື່ອນທີ່ ເມື່ອມັນມີການເຄື່ອນທີ່ເປັນຮູບວົງມົນນີ້ນະ ມາຫາຈຸດເດີມ ຫຼືວ່າຈຸດເກົ່າຂອງມັນນີ້ນະ ສະແດງວ່າມັນເຄື່ອນທີ່ໄດ້ຮອບໜຶ່ງຂອງວົງມົນແມ່ນບໍ່? ກໍສ່ຳວ່າມັນ S ຕົວນີ້ ໄລຍະທາງຂອງວັດຖຸຕົວນີ້ຫັ້ນນະ ມັນເຄື່ອນທີ່ໄປໄດ້ຮອບໜຶ່ງ ກໍຄືຈະເທົ່າກັບລວງຮອບຂອງວົງມົນເນາະ, ລວງຮອບຂອງວົງມົນ. ແລ້ວບາດນີ້ຄວາມໄວມຸມນີ້ນະ ເຊິ່ງແມ່ນປະລິມານທີ່ມີຜົນຫານລະຫວ່າງມຸມກວດ ຫຼືວ່າຟີ ແລະ ໄລຍະທາງ ບໍ່ແມ່ນ ແລະ ໄລຍະເວລານັ້ນເນາະ, ແລະ ໄລຍະເວລາຂອງມັນເຄື່ອນທີ່ຫັ້ນນະ. ເຊິ່ງວ່າສູດຂອງມັນກໍມີໂອເມກາເທົ່າກັບຟີສ່ວນທີເນາະ, ເຊິ່ງວ່າຟີຕົວນີ້ນະ ມັນຈະເທົ່າກັບ 2 ປີ ຫຼືຈະເທົ່າກັບ 360 ອົງສາ. ອັນນີ້ມັນເປັນຫຍັງມັນຈຶ່ງເປັນຈັ່ງຊີ້? ກໍຍ້ອນວ່າວັດຖຸເມື່ອເວລາມັນຢູ່ຈຸດເລີ່ມຕົ້ນ ຫຼືວ່າຈຸດນີ້ເນາະ, ເມື່ອສົມມຸດວ່າມັນເຄື່ອນທີ່ມານີ້ ສະແດງວ່າໄລຍະແຕ່ຈຸດນີ້ ຈຸດເລີ່ມຕົ້ນຂອງມັນນີ້ນະ ມາຫາຈຸດນີ້ ສະແດງວ່າເປັນທີນ້ອຍເນາະ, ທີນ້ອຍ ຫຼືວ່າໄລຍະເວລານີ້ ແລ້ວເຮົາຈະໄດ້ມຸມຟີຢູ່ນີ້ບໍ? ເຮົາຈະໄດ້ມຸມຟີຢູ່ນີ້ ເຊິ່ງວ່າຄວາມໄວມຸມຕົວນີ້ຫັ້ນນະ ມັນຈະເທົ່າກັບຟີຕົວນີ້ນະ ຫານໃຫ້ທີນ້ອຍຕົວນີ້ ທີ່ມັນເຄື່ອນທີ່ໄດ້ໄລຍະເວລາຈາກນີ້ຫານີ້ເນາະ, ນີ້ຈະໄດ້ທາງນີ້. ຖ້າບັດນີ້ມັນຢູ່ຈຸດນີ້ເນາະ, ເມື່ອເວລາມັນເຄື່ອນທີ່ໃນເວລາໃດໜຶ່ງຫັ້ນນະ ມາຫາຈຸດເດີມ ຫຼືວ່າຈຸດເກົ່າຂອງມັນ ຄືວ່າໄດ້ຮອບໜຶ່ງ ສະແດງວ່າມຸມຟີຕົວນີ້ນະ ມັນກໍຈະເທົ່າກັບ 360 ອົງສາ ຫຼືວ່າ 2 ປີຫັ້ນແຫຼະເນາະ. ແລ້ວດັ່ງທີ່ເຮົາເຫັນມັນເປັນຮູບຈັ່ງຊີ້ເນາະ. ແລ້ວບັດນີ້ກໍລະນີທີ່ມັນມີ N ອັນນີ້ກໍລະນີທີ່ມັນມີ N ເຮົາກໍໄປແລ້ວເນາະວ່າ ເມື່ອເວລາອັນມັນເຄື່ອນທີ່ໄປຊີ້ເນາະ ມັນໄດ້ຮອບໜຶ່ງ ສະແດງວ່າ N ຕົວນີ້ນະ ມັນແມ່ນຈຳນວນຮອບແມ່ນບໍ່? ຖ້າມັນປິ່ນໄດ້ຮອບໜຶ່ງ ສະແດງວ່າ N ເທົ່າໜຶ່ງ, ຖ້າມັນປິ່ນໄດ້ສອງຮອບ ສະແດງວ່າ N ເທົ່າສອງ, ຖ້າປິ່ນສາມຮອບ ສະແດງວ່າ N ເທົ່າສາມເນາະ. ອັນນີ້ມັນຈະໄດ້ລັກສະນະແບບນີ້, ຖ້າມັນປິ່ນຫຼາຍໆຮອບ ມັນກໍ N ກໍເທົ່າຫຼາຍໆຮອບຊີ້ແຫຼະເນາະ. ຖ້າເຮົາຢາກປ່ຽນຮູບຂອງມັນ ຄືໂອເມກາເທົ່າກັບ 2πf ອັນນີ້ກໍໄດ້. ກໍຍ້ອນຫຍັງ? ກໍຍ້ອນວ່າ N ຕົວນີ້ຫັ້ນນະ ເພາະວ່າ N ຫຼືວ່າຈຳນວນຮອບນະ ສ່ວນໃຫ້ໄລຍະເວລາທີ່ມັນໄປໄດ້ ໄດ້ນີ້ຫັ້ນນະ ຈະເທົ່າກັບ F ຕົວນີ້ເນາະ ຈະເທົ່າກັບຄວາມຖີ່ຂອງມັນ. ຄືວ່າຄວາມຖີ່ຂອງມັນນີ້ຈະເທົ່າກັບຈຳນວນຮອບຂອງມັນປິ່ນຊີ້ນະ, ປິ່ນໃນໄລຍະເວລາໃດໜຶ່ງຫັ້ນນະ ມັນຈະມີຄວາມຖີ່ແມ່ນບໍ່? ນີ້ ມັນຈະມີຄວາມຖີ່ ເຮົາກໍມາແທນໃສ່ ຈະເປັນລັກສະນະແບບນີ້. ເຊິ່ງວ່າໂອເມກາຕົວນີ້ຈະຄິດເປັນລາດຽນຕໍ່ວິນາທີເນາະ. ເຊິ່ງວ່າການເຄື່ອນທີ່ກໍບໍ່ແມ່ນມີແຕ່ສະເພາະແຕ່ໃບພັດຂອງພັດລົມເນາະ, ມັນກໍມີຫຼາຍໆຢ່າງທີ່ມີການເຄື່ອນທີ່ເປັນຮູບວົງມົນຊີ້ເນາະ, ກໍຄືດຸມລົດບໍ ມີຫຍັງຫັ້ນນະ ລັກສະນະນີ້ແຫຼະເນາະ. ຖ້າມັນເປັນການເຄື່ອນທີ່ມົນ ບໍ່ວ່າວັດຖຸຕ່າງໆກໍຢ່າ ຖ້າມັນມີການເຄື່ອນທີ່ມົນສະເໝີຈັ່ງຊີ້ນະ ເຮົາກໍສາມາດຄິດໄລ່ຕາມສູດດັ່ງທີ່ເຮົາເອົາມາໃຊ້. ສະເໜີນີ້ໄດ້ເນາະ. ສຳລັບມື້ນີ້ຂ້າພະເຈົ້າຂໍລາໄປກ່ອນ, ສຳລັບມື້ໜ້າພົບກັນ.